ເສຍເປັນຕາກ້ອງໃຫ້ມຶງເອົາ. ນີ້ທຸກຄົນເນາະ ອັນນີ້ກໍເປັນສວນໄປເລີຍ ສຳນັກ ໂອ້ ຢ່າງໃຫຍ່ເລີຍ. ນີ້ທຸກຄົນ ຍ່າງລົງຄ່ອຍໄດ້ແຕ່ໝາກດຽວເນາະ ແຕ່ວ່າມັນບໍ່ທັນໄດ້ໃຫຍ່ເນາະ. ນີ້ທຸກຄົນ ອອກໄປ. ໂອເຄທຸກຄົນເນາະ ເຮົາບໍ່ໄດ້ລັກເດີທຸກຄົນ ເຮົາຂໍໄປເດີວ່າສອງສາມອັນນະ. ນີ້ ໃສ່ ໂອ້ຍ ເອົາສ່ຳນີ້ພໍເລີຍ. ສວນຢາງໃນຄວາມຝັນອະນາຄົດ ແຮງໄກ. ໂອ້ ທຸກຄົນນີ້ ສະຫວັດດີທຸກຄົນ ມື້ນີ້ຢູ່ຂ້ອຍ ເຄ ສະຕູດິໂອ ທຸກຄົນ. ຊຶ່ງວ່າມື້ນີ້ເຮົາພາທຸກຄົນມາຕູດບັກນັດເສຍເປົ້າເນາະ. ອັນນີ້ກໍເປັນສວນຢາງເສຍເປົ້ານີ້. ເຊິ່ງວ່າເຮົາໃສ່ຕາກ້ອງ ໂອ້ ເຮົາໃສ່ເສຍກໍ ຫຍັງວະ ວ່າເຮົາກໍໃສ່ເສຍເປົ້າເປັນຕາກ້ອງໃຫ້ທຸກຄົນເນາະ. ຕຶງສ່ຳໃດຈະເບິ່ງນີ້ ສວນຢາງຂອງເພິ່ນເດີທຸກຄົນນີ້. ແລ້ວກໍມີສວນບັກນາວ ສວນບັກມ່ວງເນາະ. ເຮົາກໍໄດ້ໃຊ້ເພິ່ນມາເປັນຕາກ້ອງໃຫ້ມື້ໜຶ່ງ ເພາະວ່າເຮົາມາສວນເພິ່ນນະທຸກຄົນ ແບບວ່າເພິ່ນຊວນມາ. ຄືນນີ້ກໍເມົາຄ້າທຸກຄົນເອີຍ. ນີ້ເນາະ ເຮົາກໍໃຊ້ເສຍເປົ້າເນາະ ເປັນຕາກ້ອງເນາະນີ້. ໂອ້ຍ ອາຍກ້ອງ ເອີຍ ນີ້ເລີຍ. ອັນນີ້ກໍສວນ ແສງບໍ່ໄດ້ເວີຍ. ອັນນີ້ກໍສວນຢາງເພິ່ນເນາະ ສວນຢາງຈັກຕອນນີ້. ແມ່ນແລ້ວເນາະ. ພຸ້ນເບິ່ງຫັ້ນ ສ່ຳໃດນີ້ ສວນຢອກສວນຢາທຸກຄົນເນາະ. ມີຮອດສວນຢາງ ແລ້ວກໍສວນບັກມ່ວງຫິມະພານ ແລ້ວກໍສວນບັກນັດ. ມື້ນີ້ເຮົາຊິມາກິນບັກນັດຢູ່ສວນເພິ່ນເນາະ. ໄປຕິ ນຳພາຕິ. ໄປ. ນີ້ທຸກຄົນເນາະ ເຮົາກໍມາ ໄປຕິ ສາມຄົນກັບໄອ້ທິງ. ຄືນນີ້ເມົາແຮງ. ໄປທິງ ໄປເກັບໄປທິງ. ນີ້ມີ ໄປເກັບນັດກ່ອນ. ໂອ້ ຄ່ອຍມັນຄ່ອຍເນາະ. ອັນນີ້ກໍເປັນແບບສວນເສຍເປົ້າເດີທຸກຄົນ. ເອີ້ນເສຍນະ ມື້ນີ້ເພິ່ນເປັນສະປອນເຊີໃຫ້ເຮົາເນາະ ເພິ່ນແບບພາເຮົາມາກິນບັກນັດ. ຄລິບນີ້ເຮົາກໍຖ່າຍແບບຣຽວໆເລີຍທຸກຄົນເນາະ ເຮົາບໍ່ໄດ້ຕັດຫຍັງເລີຍ. ຕົກຂວາຍລົງຄອງກະຊ່າງນະພຸ້ນ. ໂອ້ ບັກນັດເດ ມັນຄືໜ່ວຍນ້ອຍແທ້ວະ. ໃຫ້ເປົ້າ. ໂອ້ຍ ທຸກຄົນເນາະ ເຮົາກະ ເປົ້າ. ຊຶ່ງວ່າມື້ນີ້ເຮົາກໍໃຊ້ເສຍເປົ້າເປັນຕາກ້ອງໃຫ້ເນາະທຸກຄົນ. ຄືເກົ່າແຫຼະ ຢູ່ໄຮ່ຢູ່ສວນ. ນີ້ທຸກຄົນ ເຮົາກໍຊິມາເລືອກຕັດເລີຍເນາະ. ຈັ່ງໃດມັນສຸກນີ້ເປົ້າ ມັນສຸກຈັ່ງໃດ? ຕົວນີ້ບໍ່? ຕັດເລີຍແຫຼະ ບໍ່ຈັກຕົວສຸກຕົວດິບເດ້ ບັດນີ້ເອົາເລີຍ. ອັນນີ້ເຮົາກໍມາຕູດເສຍເປົ້າເນາະທຸກຄົນເນາະ ມື້ໜຶ່ງ ແບບວ່າເພິ່ນມີສວນບັກນັດເດ້ ມາຕູດເພິ່ນ. ເສຍເລີຍນີ້ ໃສ່ເສຍເປັນຕາກ້ອງໃຫ້ມຶງເອົານີ້. ນີ້ທຸກຄົນເນາະ ອັນນີ້ກໍເປັນສວນໄປເລີຍ ສວນບັກນັດ. ມັນມີບ່ອນດຽວທີ່ສວນເຈົ້າ? ສອງບ່ອນ. ສອງບ່ອນ. ເຈົ້າເຮົາໄປບ່ອນເທິງນີ້ເນາະ. ໄດ້. ມື້ນີ້ຕູດມັນມື້ເລີຍມື້ນີ້ນີ້. ອັນນີ້ໃຫຍ່. ນີ້ທຸກຄົນ ເຮົາກໍຕັດເນາະ ເປັນບັກນັດ. ເບິ່ງ ໂອ້ ໄອ້ທິງກໍເອົາຫຼາຍແທ້ ຢູ່ໃຕ້ຕູດ. ໂອ້ຍ ໄອ້ທິງເບິ່ງ ແລ້ວໄປເອົາຕົວເທິງອີກບໍ່? ຢູ່ເທິງເພິ່ນວ່າມີແຕ່ໜ່ວຍໃຫຍ່. ຢູ່ໃສ? ຢູ່ສວນເທິງພຸ້ນນະ. ສວນຈະແວະເມື່ອກີ້ນີ້. ໄປເນາະ. ອັນນີ້ເປັນສວນຫຍັງ ສວນນ້ອຍບໍ່ນີ້? ເອີ ກໍບໍ່ນ້ອຍ ກໍທຳມະດາ. ທຳມະດາເນາະ. ນີ້ທຸກຄົນ ສວນເພິ່ນ. ຄັນມີຜູ້ສາວມາກິນນຳຄືຊິດີເນາະ. ເອີ ຄືຊິແມ່ນ. ໃຜຢາກມາກໍມາເດີ. ມາໄດ້ສະເໝີ. ເອີ ມາໄດ້ສະເໝີປະ. ນີ້ເນາະ ເສຍເປົ້າເພິ່ນວ່າມາໄດ້ສະເໝີເດີທຸກຄົນ. ໄປເທິງອີກບໍ່? ໄປ. ມັນໜ່ວຍໃຫຍ່ຕິຢູ່ເທິງເນາະ. ເອີ ເຮົາມາຫຼາຍຄົນເນາະ. ແບບວ່າສວນກຳລັງ 3-4 ປີ ຕົວນີ້ມັນແບບວ່າສວນເຖົ້າ ໝາກນ້ອຍ. ສວນເຖົ້າເນາະ ໝາກນ້ອຍເນາະ. ນ້ອຍເດ້ ສວນເຖົ້າ. ເອີ ສວນກ່ອນ. ຕູ້ອີກເທິງອີກ. ອັນນີ້ກໍເປັນສວນ ສວນຂ້ອຍມັນຄືວ່າ ສວນຕົວນັ້ນໄດ້ພຽງບໍ່? ຄືກັນ ແບບວ່າມັນບໍ່ຄ່ອຍປານໃດ. ກໍເປັນຢ່າງປູກກັນ ຢ່າງໃຫຍ່ແລ້ວ. ຢ່າງໃຫຍ່ແລ້ວ. ນີ້ທຸກຄົນ ຍ່າງລົງຄ່ອຍໄດ້ແຕ່ໝາກດຽວເນາະ ແຕ່ວ່າມັນບໍ່ທັນໄດ້ໃຫຍ່ເນາະ. ທຸລຽນ ແບບວ່າ ບໍ່ຢາກ. ເອີ ສວນຢາງກໍມີ ມັນກໍຖຽງດີນະ. ເບິ່ງຖຽງໃຫ້ຄິດເອົາສ່ຳນັ້ນແຫຼະ. ເອີ ຖຽງ ເອີ ກໍພໍຊ່ຳນີ້ແຫຼະ ຖຽງສວນຢາງເນາະ. ແບບວ່າຊິຢູ່ປະຈຳ ແບບວ່າ ເອີ ຢາກມາກໍມາ ຢາກມາ ຄືນີ້. ແມ່ຕຳບັກຫຸ່ງນຳແມ່ນະ. ໃຜຊິຕຳ ມີບໍ່ບັກຫຸ່ງ? ໃຫຍ່ມີບໍ່ບັກຫຸ່ງ? ແຖວນີ້ໄດ້ບໍ່ມີບໍ່? ແຖວນີ້ຂໍເຂົາກ່ອນ. ບໍ່ມີດອກ ແຕ່ຢູ່ຫຼັງບໍລິສັດດາວເຮືອງ. ແຖວນັ້ນ ໂຕນັ້ນມີຫຼາຍ. ໂອເຄທຸກຄົນ ນີ້ກໍເປັນເສຍເປົ້າເນາະ ເຮົາມາສອນເສຍເປົ້າມື້ນີ້. ເງິນຊື້ບັດຍັງບໍ່ມີນະ. ເສຍ ໂອ້ ເສຍເປົ້າເລີຍທຸກຄົນນີ້ເນາະ. ເອີຍ ເບິ່ງກໍນີ້ ຄັນໃຜຢາກກິນໝາກນອກໝາກນາດທຸກຄົນເນາະ ມາໄດ້ສະເໝີເລີຍ. ມາຫາເພິ່ນໄດ້ເພິ່ນວ່າ ເພິ່ນຊິພາມາທຸກຄົນ. ນີ້ບັກນັດລົງຄໍໄປໃກ້ໆ ໄດ້ໜ່ວຍໜຶ່ງຂຶ້ນມາ. ເຮົາຊິໄປຖ້າໄປເກັບຢູ່ສວນເທິງອີກທຸກຄົນ ແບບວ່າເພິ່ນວ່າສວນເທິງມັນໃຫຍ່ ໃຫຍ່ບໍ່? ໃຫຍ່ໜ້ອຍໜຶ່ງຕົວນີ້. ເຮົາຊິໄປຖ້າຕູ້ຢູ່ສວນເທິງອີກ. ອັນນີ້ເປັນສວນຢາງເພິ່ນເນາະ ສວນຢາງ ສວນຢາງເຈົ້າ ສວນຢາງພໍ່? ສວນຢາງພໍ່ ສວນຢາງເນາະ. ຈັກວ່າສວນຢາງຈັກກ່ອນຕິ ຈັກວ່ານະ. ນີ້ເປັນກະທຽງເນາະ ເອົາຜູ້ແສກຜູ້ສາວມາ ເອົາຜູ້ສາວມານອນໄດ້ ມາຕົ້ມຢູ່ກໍໄດ້ ກະທຽງເພິ່ນ. ໄດ້ ກໍໄດ້ ທີ່ຜ້າຫົ່ມກໍມີ ຜ້າຫົ່ມໂຕໆກໍມີ. ມາຕູດຢູ່ນີ້ກໍໄດ້. ມາຕູດ ເປັນບັກໜໍ່ບັກນາດ ເປັນແບບ ໝາກຫຍັງ ມີຫຍັງແດ່ຈະປູກຢູ່ສວນ? ໝາກມ່ວງນີ້ແຫຼະ. ໝາກມ່ວງ. ສວນຢາງໃຜຂີດໄປນີ້? ບັກເກີກບໍ່? ບໍ່. ພໍ່ເຈົ້າ ຫົວໜ້າເພິ່ນຂີດ. ເຈົ້າບໍ່ຂີດບໍ່? ໃຫ້ລາວ. ຄັນຈະຂີດຈຸຫົກ ຈະມານອນນີ້ກໍໄດ້ເນາະ. ນອນນີ້ກໍໄດ້. ອັນນີ້ກໍເປັນສວນຢາງ. ຫົວໜ້າມາຂີດຢາງຢູ່ນີ້ ເຂົາມາຂາຍຢາງ. ມາຂາຍຢາງນີ້. ດີເລີຍ. ເຂົາລົງມາກາງຄືນ ມາຂາຍເພິ່ນນີ້. ຂາຍໂຕເປັນນ້ຳເນາະ. ເປັນນ້ຳ ໂຕກໍເປັນກະສອບ. ນີ້ແຫຼະທຸກຄົນເນາະ ອັນນີ້ເປັນສວນເສຍເປົ້າເນາະ. ເພິ່ນພາມາກິນບັກນັດ. ເສຍຄືເກົ່ານີ້. ນີ້ບັກນັດເຂົ້າປ່າເດ້ທຸກຄົນ ເຮົາກໍໄດ້ໜ່ວຍໜຶ່ງ ແລ້ວເຮົາຊິຂຶ້ນໄປຕູຢູ່ສວນເທິງມັນອີກ. ສວນໂຕນີ້ແມ່ນແບບມັນມີແຕ່ອັນໜ່ວຍ ໜ່ວຍນ້ອຍເນາະ. ໜ່ວຍນ້ອຍ ສວນເທິງເນາະ. ໂອເຄເນາະ ຖ້າຕິດຕາມສວນເທິງທຸກຄົນ. ປີໜ້າບໍ່ລົງມາບໍ່? ຂໍເດີ ໄຟເດີ. ຊິດີເດີ. ໂອເຄທຸກຄົນເນາະ ເຊິ່ງວ່າຕອນນີ້ເຮົາກໍຊິມາຕູດບັ້ງໄຟເນາະ ເພາະວ່າໄປເກັບບັກນັດກໍຈັ່ງໃດເປົ້າ? ເຂົາມາຊື້ບັກນັດ. ບັກນັດຫັ້ນ ເຂົາມາຊື້ບັກນັດພໍວ່າແຫຼະທຸກຄົນ ແບບວ່າເຮົາກໍບໍ່ໄດ້ໄປເກັບ ຢ້ານເຂົາຊິຮ້າຍນະ. ເຮົາກໍໄດ້ມາຂໍບັກນັດ ໂອ້ ເຮົາໄດ້ມາຂໍບັ້ງໄຟເນາະ. ໄປເກັບພາມາ ໄປໄດ້ຂໍບັ້ງໄຟແລ້ວ. ໂອ້ ຂໍຜູ້ສາວຢູ່. ນີ້ທຸກຄົນ ບັ້ງໄຟ ເນື່ອງຈາກວ່າເຮົາວ່າຊິໄປແວ່ສວນເທິງ ສວນທີສອງຂອງເສຍເປົ້າທຸກຄົນ ແບບວ່າເຂົາ ເພາະວ່າເພິ່ນໄດ້ຂາຍແລ້ວທຸກຄົນ ຂາຍແບບ ຂາຍບັກນັດນະ ເຮົາກໍເລີຍແບບວ່າບໍ່ໄດ້ແວ່. ຈົບແລ້ວ ປີນີ້ຈົບແລ້ວ. ເອົານະ ຮຽນ ຮຽນມາແລ້ວນະ. ຮຽນນະ. ຮຽນເກັ່ງ. ໄປ. ໃຫຍ່ ໃຫຍ່ ໂຕເຮົາໄປວ່າໃຫຍ່ ໂຕອີທຳຈອງໃຫຍ່ ຊື້ຫຍັງໃຫຍ່ ບໍ່ໃຫຍ່ ໃຫຍ່. ມີກັນເປັນ ໂອ້ ບໍ່ຢາກເຫັນປານໃດເວີຍ ເມື່ອຍເນາະ. ນີ້ທຸກຄົນ ບັ້ງໄຟ ອັນນີ້ໃຫ້ໂກກໄຟເດີ. ນີ້ ແມ່ນພີ່ອ້າຍ. ໂອເຄທຸກຄົນເນາະ ເຊິ່ງວ່າຕອນເຮົາກໍບໍ່ໄດ້ໄປແວ່ເກັບບັກນັດຂອງເສຍເປົ້າເນາະ ແບບວ່າ ເພາະເພິ່ນຂາຍຍົກແລ້ວທຸກຄົນເນາະ ຂາຍແບບວ່າ ຂາຍເອົາໝາກນະ ເຮົາກໍເລີຍບໍ່ໄດ້ໄປເກັບສວນທີສອງ ເຮົາກໍເລີຍແບບວ່າມາແວ່ເກັບບັ້ງໄຟແຄມທາງທຸກຄົນເນາະ ຂໍນ້ອງເພິ່ນ. ນັ່ງຍັງ ສະທາເຂົານີ້ ຂ້ອຍຊິຂຶ້ນໄປຢູ່ເບື້ອງພຸ້ນ ມັນຈະແຈ້ງນີ້. ເບື້ອງໃດ ເບື້ອງນີ້ນີ້. ນີ້ທຸກຄົນນີ້ ອັນນີ້ກໍເປັນກົກບັ້ງໄຟທຸກຄົນເນາະ ເຮົາຊິຂຶ້ນກ່ອນ ແລ້ວເຮົາກໍຊິປິດຄລິບ. ຂຶ້ນໄປເກັບບັ້ງໄຟແລ້ວກໍປິດຄລິບ. ເວລາມັນສູງນີ້ ນີ້ຄົນເນາະ ເຈົ້າຂອງເຂົາຈະບໍ່ຮ້າຍ ເພິ່ນກໍເປັນເຈົ້າຂອງເຂົາເນາະ. ແມ່ນລະ ໂອເຄທຸກຄົນເນາະ ເຮົາບໍ່ໄດ້ລັກເດີທຸກຄົນ ເຮົາຂໍໄປເດີວ່າສອງສາມອັນນະ ນີ້ ສອງສາມກິນ ພໍໄດ້ເກງໃຈເຂົາ ໃສ່ ໂອ້ຍ ເອົາສ່ຳນີ້ພໍແລ້ວ. ໂອເຄທຸກຄົນເນາະ ສຳລັບຄລິບນີ້ເຮົາກໍມາເກັບໝາກໄຟ ແລະເກັບບັກນັດເນາະທຸກຄົນ ເຮົາກໍຊິຂໍຈົບຄລິບພຽງເທົ່ານີ້ເນາະ. ບາຍບາຍທຸກຄົນ ພໍແລ້ວ ຂີ້ຄ້ານເວົ້າເມື່ອຍ.